ບາຍດີເດີທຸກຄົນ ສະບາຍດີຕອນແລງຈາກໂຮຈິມິນທຸກຄົນ. ມື້ນີ້ກະຕື່ນສວຍແນ່ເນາະທຸກຄົນ ຕື່ນແລ້ວກະຂີ້ຄ້ານ ກະເພາະວ່າມື້ວານນີ້ເບິ່ງເຕະບານເດ້ ເບິ່ງເຕະບານຈົນຮອດ 5-6 ໂມງເຊົ້າທຸກຄົນ ນອນບໍ່ຫຼັບ ຕື່ນສວຍເນາະທຸກຄົນ. ຕອນນີ້ເປັນເວລາ 4 ໂມງທຸກຄົນ ບັນຍາກາດຝົນຕົກເນາະ ຢູ່ໂຮຈິມິນທຸກຄົນ ອອກມາກັບຟ້າກະຄຶ້ມໆຢູ່. ມື້ນີ້ກະຊິເລາະຕາມສະໄຕ K9P ເນາະທຸກຄົນ no plan ບໍ່ມີແຜນເນາະ ຍ່າງເລາະໄປເລື້ອຍໆ. ມັນຄືວ່າອັນນັ້ນນະທຸກຄົນ ໝ່ອງກົບມາກໄວ້ເນາະ ວ່າຊິໄປນີ້ເປັນ post office ບໍ່ ເປັນ ເຂົາເອີ້ນວ່າອີ່ຫຍັງວະ ຫ້ອງການໄປສະນີເນາະທຸກຄົນ. ຕົວນີ້ທຸກຄົນ Saigon Central Post Office ອັນນີ້ກໍເປັນຈຸດໜຶ່ງທີ່ວ່າຜູ້ໃດມາເມືອງໂຮຈິມິນທຸກຄົນ ກໍຕ້ອງມາເນາະ. ຕອນນີ້ກໍຍັງບໍ່ທັນກິນເຂົ້າເນາະ ກະເລື້ອຍໆທຸກຄົນ ມັນກໍມີຫຼາຍຈຸດຢູ່ ແຕ່ຈຸດໃດທີ່ກົບຢາກໄປ ກົບກໍໄປເນາະທຸກຄົນ. ຈຸດໃດທີ່ບໍ່ຢາກໄປ ບໍ່ໜ້າສົນໃຈ ເຮົາກໍສະກິບ ເພາະວ່າມາທ່ຽວສະໄຕແບບຕາມໃຈເຮົາເດ້ ຕາມໃຈເຮົາເນາະ. ເບິ່ງຕຶກອັນນີ້ນະ ໜ້າຈະເປັນພວກຝຣັ່ງທຸກຄົນ ເພາະວ່າເບິ່ງ ເຂົາເອີ້ນອີ່ຫຍັງ ສະຖາປັດຕະຍະກຳເຂົາເຈົ້ານະ ມັນຈະແບບຄົງນີ້ ຢູ່ປາກເຊ ຢູ່ຫຼວງພະບາງ ຢູ່ໃສອີກ ສະຫວັນນະເຂດທຸກຄົນ ກະຟີລນີ້ເນາະ ຄ້າຍໆກັນເລີຍ ຕັ້ງແຕ່ໜ້າແຕ່ສະໄໝສົງຄາມພຸ້ນແຫຼະ. ເບິ່ງ ອາກາດກໍຖືວ່າດີເລີຍເນາະ ຝົນຕົກເດ້. ຊຸ່ມເຢັນດີເດ້. ເຮົາຊິໄປນັ້ນກ່ອນ ໄປຊອກກິນຫຍັງກ່ອນເນາະ ຈັກຊິກິນຫຍັງວະ ບັນຫາໂລກແຕກເນາະ. ແຕ່ວ່າຊິຍ່າງໄປນີ້ກ່ອນທຸກຄົນ ເຫັນຮ້ານແຄມທາງກໍຈຶ່ງກິນເນາະ. ຊ່ວງນີ້ກໍໜ້າຈະເປັນໂມງລົດຕິດເນາະທຸກຄົນ ໂມງເລີກການ. ໂອ້ ມີລົດຖີບອັນນີ້ໄດ໋ ກັບສະກູດເຕີເນາະ. ສະກູດເຕີອັນນີ້ຄິດຮອດຢູ່ຫຼວງພະບາງກັບຢູ່ປາກເຊເນາະທຸກຄົນ. ໜ້າຈະມີແອັບເດ້ ສະກູດເຕີ. ແລ້ວອັນນັ້ນກໍຈະເປັນຈຸດຖ່າຍຮູບເນາະ ເຫັນຄົນໄປຖ່າຍຮູບຫຼາຍ. ເອົາ ເຂົາເຈົ້າຂ້າມທາງໝ່ອງນີ້ເລີຍຫວາ. ບູດຽນ ໂອ້ ອັນນັ້ນຕະຫຼາດ. ໂອ້ ມີຊັອບ MCM ເດ້ນີ້ ບໍ່ແມ່ນ MOM ເນາະ. ໂອ້ ແບຣນເນມແບບຫຼາຍເດີທຸກຄົນ. ອັນນີ້ກະຕ້ອງຍ່າງໄປເນາະ ຍ່າງໄປເລື້ອຍໆ ເຂົາຈະຢຸດໃຫ້ເອງ. ແອະ ຫ້າມຢຸດກະທັນຫັນເນາະທຸກຄົນ ຕ້ອງຍ່າງໄປເລື້ອຍໆ ຂ້າມທາງຢູ່ຫວຽດ. ມາດູອັນນີ້ແມ່ນຫຍັງ? ທັງດັອກ ມີໂຫບິນ ຈັກອ່ານຖືກຫຼືບໍ່ຖືກເນາະທຸກຄົນ. ໂອ້ ໜ້າຈະກ່ຽວກັບພະເຈົ້າ ຈັບໄມ້ກາງເຂນຢູ່ເທິງ ເຫັນບໍ່ ເປັນກາກາງເຂນຢູ່ທຸກຄົນ. ໂອ້ ໄປເບິ່ງຂໍ້ມູນມາທຸກຄົນ ອັນນີ້ເປັນຮູບປັ້ນພະແມ່ມາຣີແຫ່ງສັນຕິພາບຂອງຊາວຄຣິດເນາະ. ອັນນີ້ກໍສ້າງຕັ້ງເພື່ອເປັນສັນຍະລັກແຫ່ງຄວາມສັດທາ, ຄວາມສະຫງົບ ແລະ ການອະທິຖານຂໍພອນ ຂໍໃຫ້ເກີດສັນຕິພາບ. ອໍ ຕົວນີ້ເປັນຮູບປັ້ນເນາະ. ມັກເດ້ ກົກມັກເມືອງນີ້ເດີທຸກຄົນ ໂຮຈິມິນ ມັກແບບ ມັນແບບ ມັນເຫັນຕົ້ນໄມ້ເຕັມເມືອງເນາະ ແມ່ນບໍ່? ຫຼຽວໄປກໍຈະຊຸ່ມຕາ ຊຸ່ມຕາ ຕົ້ນໄມ້ໃຫຍ່ໆ ແບບ ມີກິ່ນອາຍຄ້າຍໆ ແຖວສີຫອມເນາະ ແຖວລາວຫັ້ນແຫຼະ ຄ້າຍໆ ອ່ອນໆ ທີ່ວ່າມີຕົ້ນໄມ້ຕາມສອງຂ້າງລຽບໄປ. ນັ້ນແຫຼະ ໂພສອອບຟິດເຮົາຢູ່ໃສວະ? ໜ້າຈະຢູ່ຂ້າງໜ້າທຸກຄົນ. ເດ້ ຕົວນີ້ເດ້ ໄຊງ່ອນໂພສອອບຟິດ. ມີແຕ່ນັກທ່ອງທ່ຽວເດ້. ໂອເຄ ອັນນີ້ເປັນຊິຕີ້ທົວ ຈັກລາຄາເທົ່າໃດເນາະ? ຊື້ທົວອັນເບິ່ງເມືອງນີ້ເດ້ ຕອນກາງຄືນ. ອໍ 150,000 ກີບ. 150,000 ກີບທຸກຄົນ ຊື້ທົວ ກໍໜ້າຈະໄດ້ຊື້ແຫຼະ ເພາະວ່າບໍ່ຊັ້ນກະຊິບໍ່ໄດ້ເຫັນເມືອງທົ່ວເນາະ ເລາະ. ແຕ່ມື້ນີ້ພັດຝົນຕົກເດ້ທຸກຄົນ. ບູດຽນ ຕຶກອາຄານນີ້ຕ້ອງແມ່ນສະໄໝນັ້ນແຫຼະ. ດຽວກົບເບິ່ງຂໍ້ມູນເນາະ ດຽວຊິມາເລົ່າໃຫ້ຟັງທຸກຄົນ. ນີ້ທຸກຄົນ ກົບໄປເບິ່ງຂໍ້ມູນມາແລ້ວເນາະ. ອັນນີ້ນີ້ເຂົາເຈົ້າເອີ້ນວ່າໄຊງ່ອນເຊັນທຣໍອອບຟິດ. ໄປເບິ່ງຂໍ້ມູນມາແລ້ວນະທຸກຄົນ. ອັນນີ້ຊື່ກະໄຊງ່ອນເຊັນທຣໍໂພສອອບຟິດ ກໍຄື ເວົ້າງ່າຍໆ ກໍຄືເປັນທີ່ທຳການໄປສະນີກາງຂອງໂຮຈິມິນທຸກຄົນ. ສ້າງຕັ້ງຕັ້ງແຕ່ ຄ.ສ. 1886 ຫາ 1891 ທຸກຄົນ ປະມານ 140 ປີກ່ອນເນາະທຸກຄົນ. ສ້າງຕັ້ງແຕ່ສະໄໝອານານິຄົມຝຣັ່ງເສດເນາະ. ຈະມີສະຖາປັດຕະຍະກຳສະໄຕໂຄໂລນຽນອັນໂດດເດັ່ນ ປະສົມປະສານຄວາມງົດງາມແບບຢູໂຣບ ແລະ ເປັນເອກະລັກຂອງຫວຽດນາມເນາະ. ປັດຈຸບັນນີ້ກະເປີດໃຫ້ບໍລິການໄປສະນີ ແລະ ເປັນອີກໜຶ່ງແລນມາກຂອງເມືອງໂຮຈິມິນທຸກຄົນ. ຕົວນີ້ ວ່າຢູ່ ເພາະວ່າເຮົາເຄີຍໄປຢູໂຣບມາແລ້ວເນາະ ແລ້ວເຮົາມາເຫັນຕຶກຈັ່ງຊີ້ນະ ມັນແບບ ມັນເປັນຍຸກເກົ່າສະໄໝພວກຢູໂຣບ ພວກຝຣັ່ງ ພວກນີ້. ຂ້າງໃນໜ້າຈະເປັນແບບພວກຂາຍເຄື່ອງ ຂາຍອີ່ຫຍັງຕ່າງໆເນາະທຸກຄົນ ຂອງຝາກ. ໂອ້ ຈະມີຮູບອັນທ່ານໂຮຈິມິນ. ແລ້ວມີຈິວເວລີທຸກຄົນ ມີກາເຟເນາະ ຂອງຝາກອີ່ຫຍັງຈາກຫວຽດນາມເດ້ ເຕັມເລີຍ. ອັນນີ້ເປັນຟີລແບບ ຖ້າເຮົາໄປມິລາໂນເນາະທຸກຄົນ ມິລານ ແລ້ວມອງຊັອບອັນຢູ່ໃຈກາງຫັ້ນນະ ຊື່ອີ່ຫຍັງລະວະ ຟີລດຽວເນາະ ນີ້. ມີພວກຂອງຝາກ ແລ້ວກະຫວຽດນາມໂພສ ໄປສະນີ ກໍຍັງໃຫ້ບໍລິການຢູ່ເດ້ນີ້ທຸກຄົນ. ຂອງຝາກຕ່າງໆ ສະໄໝກ່ອນຕ້ອງສົ່ງຈົດໝາຍເນາະ ກົບກໍບໍ່ທັນເນາະ ກໍບໍ່ຮູ້ຂໍ້ມູນປານໃດ. ເຂົາກໍມາຊື້ກາດແລ້ວກໍຂຽນທຸກຄົນ ຕ່າງປະເທດ. ຊູເວເນຍ ຂ ອງຝາກມີຫຼາຍບ່ອນຝາກ Post Office ເຂົາເອີ້ນຫຍັງວ່າ Postcard ບໍ່ວະ? ອາດຈະ Postcard ເນາະ. ແລ້ວກໍມີຂາຍທົວທຸກຄົນເດ້ Dinner on cruise, air ticket, car rent ມີອັນຊື້ຕົ໋ວອັນນັ້ນເນາະ ລ່ອງເຮືອ ປີ້ຍົນ ວີຊາ ແມ່ຂອງ ເດລຕ້າ ຈະມີທົວອັນລຽບຕາມແມ່ຂອງທຸກຄົນ ນ້ຳຂອງ. ບັນຫາໂລກແຕກການມາທ່ຽວຄົນດຽວກໍຄື ບໍ່ມີຄົນຖ່າຍຮູບໃຫ້ເນາະທຸກຄົນ. ມຸມນີ້ໂຄດງາມເລີຍ ໂຄດຢາກໄປຢືນຢູ່ນີ້ ແລ້ວຖ່າຍໄປຝັ່ງນີ້. ມັນເປັນຟີລແບບຢູໂຣບເນາະທຸກຄົນ ຢູໂຣບ ແລ້ວກໍມີປະສົມປະສານ ເຫັນບໍ່? ສະໄຕອັນນີ້ ພື້ນນີ້ເນາະ ສະໄຕຢູໂຣບເລີຍນີ້ ເປັນຈັ່ງຊີ້ ຕຶກໆເນາະ ຕາມທີ່ເຮົາໄປມາ. ອີກຢ່າງເຮົາກະນອນບໍ່ເປັນໂມງຄືໝູ່ເດ້ທຸກຄົນ. ເມື່ອຄືນນີ້ເບິ່ງເຕະບານເນາະ ແລ້ວກໍບໍ່ໄດ້ເຊຮາຍ ບໍ່ທັນເຫັນຜູ້ໃດຢູ່ໃນໂຮສເທວ ກໍບໍ່ມີໝູ່ ແລະບາງທີກະບໍ່ຢາກຮູ້ຈັກຜູ້ໃດ ຢາກຢູ່ຄົນດຽວນະ. ຄວາມໝາຍເຮົາຢາກພັກຜ່ອນທຸກຄົນ. ບາງທີກໍຄືເປັນ introvert ມັນຂີ້ຄ້ານຈະໄປ make new friend ແບບຫາໝູ່ໃໝ່ນະທຸກຄົນ. ອີກຢ່າງເຮົາເຮັດໄປແລ້ວເຮົາກະ ຈັກແຫຼະ ມາທ່ຽວກະ ແລ້ວກະບໍ່ໄດ້ເຫງົາອີກທຸກຄົນ ແຄ່ຢາກຢູ່ຄົນດຽວ. ບາງທີເຮົາຢາກໄປຫັ້ນໄປນີ້ເນາະ ກະດີ ແຕ່ວ່າຄັນມີໝູ່ມັນກະດີເນາະ ກໍບໍ່ໄດ້ເຊຮາຍຈັກເທື່ອ. ຕອນນີ້ຢາກຖ່າຍຮູບຕອນນີ້ ແຕ່ວ່າບໍ່ມີຄົນຖ່າຍໃຫ້ເນາະ. ຢູ່ໂຊນນີ້ນະທຸກຄົນ ໂຊນກົບຜັກນີ້ ຕຶກສູງກໍຈະບໍ່ຫຼາຍປານໃດເນາະ. ດຽວຫາຜູ້ນີ້ຖ່າຍໃຫ້ບໍ່ ຜູ້ສາວ ລາວກໍໜ້າຈະມາຄົນດຽວ. ແລ້ວຝັ່ງນີ້ກໍງາມເດ້ ເປັນຕຶກທຸກຄົນ ຕຶກແບບຄືຢູໂຣບເລີຍ ຫຼືວ່າເຂົາເຈົ້າກຳລັງສ້າງໃໝ່ຫຼືບໍ່? ນີ້ຜູ້ສາວລາວກໍມາຄົນດຽວ ເພາະວ່າພວກຢູໂຣບເນາະ ເຂົາກໍມາເບິ່ງຕັ້ງແຕ່ພວກຝຣັ່ງບໍອີ່ຫຍັງ ເຂົາກໍມາເບິ່ງວ່າ ໂອ້ ສະໄໝກ່ອນນີ້ ເຂົາເຈົ້າໃຫຍ່ໄດ໋ເນາະ ຍິ່ງໃຫຍ່ ລ່າອານານິຄົມ ເຂົາກໍມາເບິ່ງ. ບໍ່ໃຊ່ໃຜຖ່າຍໃຫ້ ໂອ້ ມາກັບພໍ່ແມ່ ສາວມາກັບພໍ່ແມ່. ງາມເດ້ ລວດລາຍ. ດຽວກົບຊິເອົາໂທລະສັບຖ່າຍໃຫ້ທຸກຄົນເບິ່ງເນາະ ອິນເສີດທຸກຄົນ. ງາມອີ່ຫຼີ. ຍ່າງເລາະຕໍ່. ອັນນີ້ເປັນຮ້ານກາເຟເນາະທຸກຄົນ ກາເປີເຊັນ ໜ້າຈະເປັນແບຣນຕ່າງປະເທດຕິບໍ ກາເປີເຊັນ. ໃຜຮູ້ຄອມເມັນມາແດ່ເນາະທຸກຄົນ. ໂລໂກ້ກາເປີເຊັນນະ ເປີເຊັນຈ້ຳເມັດຈຸດ. ແລ້ວກະມີ MCM ແບຣນເກົາຫຼີບໍ ແບຣນເນມ ຊອບຢູ່ນີ້ເລີຍ. ແຕ່ກົບກໍເຫັນຄົນໄທມາຊັອບປິງຫຼາຍເດ້ທຸກຄົນ ເພາະວ່າແບຣນເນມຢູ່ນີ້ກໍມີຫຼາຍເລີຍ. ຜູ້ໃດຄົນລາວຢູ່ຕ່າງປະເທດເນາະ ມາທ່ຽວລາວ ບິນມາລົງນີ້ກໍໄດ້ທຸກຄົນ ໄປໄທ ໄປຫວຽດ ແລ້ວກໍກ່ອນໄປລາວ. ຜູ້ໃດມັກຊັອບປິງຂອງແບຣນນີ້ ມີ ເປັນຊັອບ. ບໍ່ຮູ້ວ່າຊິກິນຫຍັງເດ້ນີ້ທຸກຄົນ. ຍ່າງໄປເລື້ອຍໆເນາະ. ມີແຕ່ກົບມັກ ກົບມັກດະ ຫວຽດ ມັກຜູ້ສາວນະ. ເອີຍ ບໍ່ແມ່ນ ຜູ້ສາວຫັ້ນກໍມັກຢູ່ແລ້ວເນາະ ເພາະວ່າກໍຂາວງາມເດ້. ແຕ່ວ່າເຮົາມັກນີ້ນະ ອັນໂຮຈິມິນນີ້ນະທຸກຄົນ ເຫັນບໍ່ ຈະມີຕົ້ນມະຂາມເປັນຕົ້ນໄມ້ຈັ່ງຊີ້ ແບບມັນກະຊຸ່ມຕາດີເນາະ. ມັນຂຽວ ແລ້ວກະມີເມືອງ ລະແວກກົບຢູ່ນີ້ ລະແວກນີ້ມັນຕຶກບໍ່ສູງຫຼາຍທຸກຄົນ ຕ້ອງແມ່ນມື້ວານທີ່ວ່າເຮົາໄປສູງ. ດຽວຊິຊອກຫຍັງກິນກ່ອນທຸກຄົນ ເພາະວ່າກົບກະຊິເຮັດ ຄ່ອຍໆເຮັດໄປເທື່ອລະ EP ເນາະທຸກຄົນ. ສຳລັບ EP ນີ້ກະພາທຸກຄົນມາເບິ່ງຫ້ອງການໄປສະນີບໍ ພາສາລາວ Post Office Central for Post Office ຂອງຝຣັ່ງເສດເນາະ ຕັ້ງແຕ່ຍຸກຝຣັ່ງເສດມາປົກຄອງ ແລ້ວກໍມາສ້າງໄວ້ ກໍຖືວ່າງາມດີທຸກຄົນ ເປັນອີກໜຶ່ງຈຸດທີ່ວ່າມາທ່ຽວກໍຕ້ອງມາ. ບາຍບາຍ ເຈີກັນຄລິບໜ້າທຸກຄົນ ມາເບິ່ງກັນ ເຮົາຊິໄປກິນຫຍັງທຸກຄົນ. ບາຍບາຍ. ຖ້າຜູ້ໃດຢາກສະໜັບສະໜູນກະເບິ່ງຄລິບຈົນຈົບເນາະທຸກຄົນ ເບິ່ງໂຄສະນາຈົນຈົບ ຫ້າມກົດຂ້າມໂຄສະນາ. ບາຍບາຍທຸກຄົນ ເຈີກັນຄລິບໜ້າ.